ການເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 24 ຫາ 25 ເມສາ 2025 ຂອງປະທານປະເທດຫວຽດນາມ ຖືເປັນກຳລັງແຮງອັນໃໝ່ໃນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລາວ ແລະ ຫວຽດນາມ. ໂດຍຕອບສະໜອງຕາມຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຈະເດີນທາງຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 24 ຫາ 25 ເມສາ 2025. ນີ້ແມ່ນການເດີນທາງຢ້ຽມຢາມຕ່າງປະເທດຄັ້ງທຳອິດຂອງປະທານປະເທດຫວຽດນາມ ພາຍຫຼັງທີ່ໄດ້ຮັບຕຳແໜ່ງ, ຊຶ່ງດຳເນີນໄປໃນສະພາບການທີ່ພາກພື້ນ ແລະ ສາກົນ ສືບຕໍ່ມີການປ່ຽນແປງຢ່າງສັບສົນ ແລະ ບໍ່ເຄີຍມີມາກ່ອນ. ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມປະຈຳລາວ ໄດ້ໃຫ້ສຳພາດສື່ມວນຊົນລາວ ໂດຍໄດ້ຍົກໃຫ້ເຫັນບາງທັດສະນະກ່ຽວກັບສາຍພົວພັນຂອງສອງປະເທດໃນໄລຍະຜ່ານມາ, ກໍຄືຄວາມໝາຍຄວາມສຳຄັນຂອງການເດີນທາງຢ້ຽມຢາມໃນຄັ້ງນີ້. Hai nước đang triển khai mạnh mẽ nghị quyết Đại hội mỗi đảng. ປັດຈຸບັນ ສອງປະເທດພວມຜັນຂະຫຍາຍມະຕິຂອງແຕ່ລະພັກ, ແຜນການພັດທະນາເສດຖະກິດສັງຄົມຂອງແຕ່ລະປະເທດຢ່າງຕັ້ງໜ້າ ແລະ ບັນລຸໄດ້ບັນດາຜົນງານທີ່ສຳຄັນໃນຫຼາຍດ້ານ. ການພົວພັນຮ່ວມມືລະຫວ່າງຫວຽດນາມ ແລະ ລາວ ພວມພັດທະນາຢ່າງດີງາມ. ຂໍ້ຕົກລົງຂອງບັນດາການນຳຂັ້ນສູງຂອງສອງພັກ, ສັນຍາຮ່ວມມືລະຫວ່າງສອງລັດຖະບານ ພວມໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ບັນລຸໄດ້ໝາກຜົນສຳຄັນ. ການຢ້ຽມຢາມຄັ້ງນີ້ ປະກອບສ່ວນຮັດແໜ້ນສາຍພົວພັນສາມັກຄີແບບພິເສດຫວຽດນາມ-ລາວ ໃຫ້ເລິກເຊິ່ງຂຶ້ນກວ່າເກົ່າ. ພ້ອມທັງເປັນໂອກາດໃຫ້ສອງຝ່າຍປຶກສາຫາລືກ່ຽວກັບສະພາບການຂອງແຕ່ລະພັກ, ແຕ່ລະປະເທດ, ສະພາບການຂອງໂລກ ແລະ ພາກພື້ນທີ່ສອງຝ່າຍໃຫ້ຄວາມສົນໃຈ, ຮ່ວມກັນຕີລາຄາຄືນສາຍພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ ແລະ ແລກປ່ຽນບັນດາມາດຕະການຊຸກຍູ້ສາຍພົວພັນສາມັກຄີແບບພິເສດຫວຽດນາມ-ລາວ ໃຫ້ພັດທະນາຢ່າງເລິກເຊິ່ງ ແລະ ກວ້າງຂວາງໃນຫຼາຍຂົງເຂດ. ພິເສດຄືດັ່ງພວກເຮົາຮູ້ແລ້ວວ່າ ເມື່ອຮອດລະດູບານໃໝ່, ບຸນປີໃໝ່ປະຈຳຊາດຫວຽດນາມ ກໍຄືບຸນປີໃໝ່ລາວໃນທຸກປີ, ສອງປະເທດຫວຽດນາມ ແລະ ລາວ ໄດ້ສົ່ງສານອວຍພອນ ແລະ ຄວາມຢ້ຽມຢາມຖາມຂ່າວເຊິ່ງກັນແລະກັນ. ຖືວ່າປີໃໝ່ຂອງເພື່ອນມິດກໍຄືກັບຂອງຕົນເອງ ແລະ ກົງກັນຂ້າມ. ສະນັ້ນ, ຂ້າພະເຈົ້າເຊື່ອໝັ້ນວ່າ ການຢ້ຽມຢາມທາງລັດຖະກິດຂອງສະຫາຍ ເລືອງ ເກືອງ ໃນຄັ້ງນີ້ ມີຂຶ້ນໃນທ່າມກາງບັນຍາກາດເບີກບານມ່ວນຊື່ນຂອງບຸນປີໃໝ່ລາວ ພ.ສ. 2568 ຖືເປັນການເຄື່ອນໄຫວສຳຄັນຢູ່ຕ່າງປະເທດ, ອັນສະແດງໃຫ້ເຫັນເຖິງມູນເຊື້ອອັນດີງາມຂອງສອງປະເທດຫວຽດນາມ-ລາວ ຈາກລຸ້ນສູ່ລຸ້ນ, ບໍ່ວ່າຈະເປັນຄວາມມ່ວນຊື່ນ, ຄວາມໂສກເສົ້າ, ຄວາມສຸກ ຫຼື ຄວາມທຸກ. ເພື່ອໃຫ້ການພົວພັນລະຫວ່າງສອງປະເທດນັບມື້ນັບກ້າວເຂົ້າສູ່ລວງເລິກ, ປາກົດຜົນເປັນຈິງ ແລະ ມີປະສິດທິຜົນ, ໃນອະນາຄົດ, ສອງຝ່າຍຕ້ອງສືບຕໍ່ເປັນເອກະພາບກັນ ເພື່ອຊຸກຍູ້ມູນເຊື້ອປະຫວັດສາດອັນດີງາມ, ຄວາມສາມັກຄີ, ການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ເພື່ອຜັນຂະຫຍາຍບັນດາຂໍ້ຕົກລົງຂອງການນຳສອງພັກ, ສອງລັດ ແລະ ບັນດາຂະແໜງການທ້ອງຖິ່ນ. Ba là với chủ trương của lãnh đạo cấp cao hai đảng, hai nước, chúng ta cần ຍ້ອນນະໂຍບາຍຂອງການນຳຂັ້ນສູງສອງປະເທດ, ສອງປະເທດໄດ້ພ້ອມກັນສ້າງບາດກ້າວບຸກທະລຸໃນການຮ່ວມມືດ້ານເສດຖະກິດ, ການລົງທຶນ ແລະ ການຄ້າ. ພິເສດແມ່ນການເຊື່ອມໂຍງ ແລະ ເພີ່ມທະວີການຮ່ວມມືເສດຖະກິດຂອງສອງປະເທດລາວ-ຫວຽດນາມ. ພິເສດແມ່ນການເຊື່ອມໂຍງ ແລະ ເພີ່ມທະວີການຮ່ວມມືດ້ານເສດຖະກິດຂອງສອງປະເທດຫວຽດນາມ-ລາວ ໃຫ້ເໝາະສົມກັບການພົວພັນຮ່ວມມືອັນດີງາມໃນດ້ານການເມືອງ, ປ້ອງກັນຄວາມສະຫງົບ, ຊຸກຍູ້ ແລະ ເພີ່ມທະວີການເຊື່ອມຈອດບັນດາກົນໄກພື້ນຖານໂຄງລ່າງ, ການເງິນ, ພະລັງງານສະອາດ, ພະລັງງານທົດແທນ, ໂທລະຄົມມະນາຄົມ, ການທ່ອງທ່ຽວ, ກະສິກຳເຕັກໂນໂລຊີສູງ, ດຶງດູດບັນດາວິສາຫະກິດຫວຽດນາມມາລົງທຶນໃນບັນດາຂະແໜງທີ່ລາວມີທ່າແຮງ, ໃຫ້ບຸລິມະສິດພະລັງງານສະອາດ, ການຫັນເປັນດິຈິຕອນ, ກະສິກຳສະອາດ, ຊຸກຍູ້ເພື່ອເຊື່ອມໂຍງບັນດາວັດທະນະທຳສັງຄົມຂອງສອງປະເທດ, ຊຸກຍູ້ການຄ້າ, ຂະຫຍາຍຕະຫຼາດໃຫ້ສິນຄ້າຂອງສອງປະເທດ, ເຖິງວ່າປີ 2024 ມູນຄ່າການຄ້າສອງຝ່າຍບັນລຸໄດ້ຫຼາຍກວ່າ 2 ຕື້ໂດລາສະຫະລັດ, ແຕ່ຂ້າພະເຈົ້າເຊື່ອໝັ້ນວ່າ ການນຳຂັ້ນສູງສອງພັກສອງລັດ ແລະ ການເປັນເຈົ້າການຂອງບັນດາກະຊວງຂະແໜງການທ້ອງຖິ່ນ ແລະ ວິສາຫະກິດຂອງສອງປະເທດ, ການຮ່ວມມືດ້ານເສດຖະກິດ, ການລົງທຶນ ແລະ ການຄ້າ ສາມາດບັນລຸໄດ້ 5 ຫາ 10 ຕື້ໂດລາສະຫະລັດໃນອະນາຄົດຂ້າງໜ້າ. ທ່ານທູດຫວຽດນາມໃຫ້ຮູ້ຕື່ມວ່າ ເນື້ອໃນຂອງການເດີນທາງຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ມີຂຶ້ນໃນທ່າມກາງບັນຍາກາດຂອງບຸນປີໃໝ່ລາວທີ່ຫາກໍຜ່ານໄປ, ຈະຊ່ວຍເປັນກຳລັງແຮງອັນໃໝ່ໃນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລວງເລິກ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ.